ອັນຍອງທຸກຄົນ, ມື້ນີ້ຈະມາເຮັດແກງທີ່ຄົນເກົາຫຼີມັກກິນຫັ້ນນະ, ແກງເທວຽນຈັງຈິເກເນາະ. ເຮັດງ່າຍແລ້ວກະແຊບໄດ໋ທຸກຄົນ. ຂັ້ນຕອນແລກກະໃສ່ຜົງປາແຫ້ງເພື່ອຄວາມຫອມ. ປາອັນນີ້ແມ່ນໄດ້ມາຈາກປ່ານີ້ເດີທຸກຄົນ, ນີ້ຂຶ້ນຮູບໃຫ້ເບິ່ງລະ. ຈະໃສ່ແບບເປັນຜົງ ຫຼືວ່າໃສ່ເປັນໂຕກະໄດ້ເນາະ ປານັ້ນ ເພາະວ່າມັນຫອມໄດ໋. ຈາກນັ້ນກະໃສ່ກະທຽມບົດ ແລ້ວກະຜັກຫອມບົວ ຫອມໃຫຍ່ຫັ້ນນະ ຊອຍໆເປັນລູກເຕົາແບບນີ້. ແລ້ວກະໃສ່ໝາກອຶນ້ອຍຫັ້ນນະ, ພາສາເກົາຫຼີເອີ້ນວ່າເອໂຮບັກ. ແລ້ວຈາກນັ້ນເຮົາກໍຄົນໆໃຫ້ມັນເຂົ້າກັນແບບນີ້ ແລ້ວກະໃສ່ຫອມລົງໄປ. ອັນນີ້ແກງອັນນີ້ນະ ຖ້າໃສ່ຊີ້ນແຮ່ງແຊບເດີ, ຊີ້ນບໍ່ ຫອຍບໍ່ ອີ່ຫຍັງຫັ້ນນະ ກະແຊບໄດ໋. ໂດຍສະເພາະແມ່ນໃສ່ຊີ້ນງົວຫອມດີໄດ໋ນະ. ສຳລັບຜູ້ໃດທີ່ຄິດບໍ່ອອກວ່າຈະເຮັດຫຍັງໃຫ້ສາມີກິນຢູ່ເຮືອນເນາະ ກໍແນະນຳເລີຍວ່າແກງອັນນີ້ເຮັດງ່າຍແລ້ວກະແຊບພ້ອມ. ມື້ນີ້ຊື້ຫອຍມາໃສ່ ກໍເລີຍວ່າໃສ່ຫອຍ ແລ້ວຊອຍເບິ່ງນີ້ມັນກໍມັກກິນດີໄດ໋ນະ. ແລ້ວກໍຄົນໆໆໃຫ້ມັນເຂົ້າກັນເນາະ. ຂ້ອຍເຮັດກິນຕະຫຼອດເລີຍແກງນີ້ນະ. ຕອນທີ່ມາເກົາຫຼີແລກໆ ເຮັດບໍ່ແຊບ ບໍ່ແຊບທຸກຄົນເລີຍ. ຂ້ອຍເຄີຍເຮັດຄລິບຫຼາຍເທື່ອເນາະ ເຮັດແກງນີ້ ໄປຮຽນຈາກແມ່ຍ່າມາ ແມ່ຍ່າເຮັດໃຫ້ເບິ່ງແລ້ວເປັນເລີຍ. ໃສ່ໝາກເຜັດປົ່ນລົງໄປບ່ວງໜຶ່ງ ຄົນໂຄເລໂຄເລໃຫ້ມັນເຂົ້າກັນ ແລ້ວກໍໃສ່ຄັນຈັງບ່ວງໜຶ່ງ ແລ້ວກະເທວຽນຈັງປະມານບ່ວງໜຶ່ງ. ຖ້າມັນບໍ່ນົວແມ່ນໃສ່ເພີ່ມເນາະ ເທວຽນຈັງ. ແລ້ວກະໃສ່ແປ້ງນົວ ຫຼືວ່າທາຊິຕະຫັ້ນນະທຸກຄົນ ຜູ້ໃດເຄີຍຊື້ມາໃສ່ອາຫານແດ່. ແລ້ວກະໃສ່ຊຳຊີແອັກ ຫຼືວ່າຊີອິ້ວຫັ້ນນະ ແລ້ວກໍຄົນໆໃຫ້ມັນເຂົ້າກັນເນາະ ແລ້ວປະໄວ້ປະມານ 8 ນາທີນີ້ລະ ກະສຸກລະທຸກຄົນ. ກິ່ນຂອງແກງກະຫອມເທວຽນຈັງແຮງທຸກຄົນເອີຍ.